ຈະເລີນພອນ ອອກຕົນຍາດໂຍມທັງຫຼາຍ, ມື້ນີ້ອາດຕະມາພາບຈະມາແບ່ງປັນທຳມະທີ່ຈະກໍ່ໃຫ້ເກີດພະລັງກຳລັງ ທີ່ຈະກໍ່ໃຫ້ເກີດມີຈິດທີ່ມີກຳລັງ ຄື ໜຶ່ງ ສັດທາ. ສັດທາຄືຄວາມເຊື່ອ. ຄົນເຮົານີ້ ຖ້າເຊື່ອເລື່ອງໃດ ແລະ ເລື່ອງນັ້ນເປັນສິ່ງທີ່ດີ ເປັນສິ່ງທີ່ຖືກຕ້ອງ ດີງາມແລ້ວ, ເລື່ອງນັ້ນກໍຈະນຳພາເຮົານີ້ນະ ໄປເວົ້າ ແລະ ໄປທຳໃນເລື່ອງນັ້ນ, ຄວາມສຳເລັດກໍຈະເກີດຂຶ້ນ. ແຕ່ຢ່າລືມວ່າ ຄວາມເຊື່ອນີ້ຕ້ອງປະກອບດ້ວຍປັນຍາລົງທ້າຍສະເໝີ ແລະ ຄວາມເຊື່ອຕ້ອງເປັນຄວາມເຊື່ອທີ່ຖືກຕ້ອງ. ຄວາມເຊື່ອທີ່ຖືກຕ້ອງກໍຄື ໜຶ່ງ ບໍ່ເດືອດຮ້ອນຕົວເອງ, ບໍ່ເດືອດຮ້ອນຄົນອື່ນ, ບໍ່ເດືອດຮ້ອນສັງຄົມ. ນີ້ຄືຄວາມເຊື່ອທີ່ຖືກຕ້ອງ. ເມື່ອມີຄວາມເຊື່ອແລ້ວ, ສອງ ຕ້ອງມີສັດທາ ມີວິລິຍະ ຄວາມພຽນ. ຄວາມພຽນເປັນສິ່ງທີ່ສຳຄັນທີ່ຈະປະກອບໃຫ້ຄວາມເຊື່ອຂອງເຮົານີ້ນະ ປະສົບຜົນສຳເລັດໄດ້. ຖ້າເຮົາເຊື່ອສິ່ງໃດສິ່ງໜຶ່ງ ແຕ່ວ່າເຮົານີ້ບໍ່ມີຄວາມພຽນ, ບໍ່ມີຄວາມພະຍາຍາມ, ບໍ່ມີຄວາມອົດທົນ, ບໍ່ມີຄວາມດຸໝັ່ນຂະຫຍັນພຽນ ເພື່ອຈະດຳເນີນໄປຕາມຄວາມເຊື່ອຂອງເຮົາ, ມີແຕ່ຄວາມເຊື່ອ ແລະ ບໍ່ລົງມືທຳ, ມັນກໍບໍ່ເກີດຜົນ. ຖ້າເຮົາເຊື່ອແລ້ວ, ເຮົາຕ້ອງລົງມືທຳໂດຍຄວາມພາກພຽນພະຍາຍາມ. ສາມ ຕ້ອງມີສະຕິ. ທຸກຄັ້ງທີ່ເຮົາເຊື່ອສິ່ງໃດນະ, ຕ້ອງເຊື່ອດ້ວຍສະຕິ ແລະ ປັນຍາ. ເມື່ອເຊື່ອດ້ວຍສະຕິປັນຍາແລ້ວ, ຕ້ອງພຽນພະຍາຍາມໂດຍສະຕິ ແລະ ປັນຍາ. ເມື່ອພຽນພະຍາຍາມໂດຍສະຕິ ແລະ ປັນຍາແລ້ວ, ຊີວິດຂອງເຮົານະ ຈະຮູ້ສຶກວ່າມີພະລັງ ແລະ ກະສະບາຍ, ເພາະທຸກສິ່ງທີ່ເຮົາຄິດ, ທຸກຢ່າງທີ່ເຮົາທຳ ຈະເປັນໄປຕາມຄວາມເຊື່ອຂອງເຮົາ ແລະ ຈະໄດ້ຮັບຜົນໄວທີ່ສຸດ. ສະຕິຈຶ່ງເປັນສິ່ງທີ່ສຳຄັນ ຫາກຕ້ອງການຄວາມຈະເລີນຮຸ່ງເຮືອງໃນຊີວິດ. ສະນັ້ນ ຕ້ອງມີສະຕິ. ຫາກເຮົາມີສະຕິແລ້ວ, ຊີວິດຂອງເຮົານີ້ນະ ກໍຈະບໍ່ມີຄວາມຜິດພາດແນ່ນອນ ແລະ ຈິດໃຈຂອງເຮົານີ້ກໍຈະເກີດພະລັງ. ເມື່ອມີສະຕິຍັງບໍ່ພໍ, ຈິດໃຈຂອງເຮົານີ້ຕ້ອງຕັ້ງໝັ້ນ ຄືສະມາທິ. ຈິດໃຈຕັ້ງໝັ້ນ ເຮັດຕົນໃຫ້ມີສະມາທິ, ສະມາທິເຮັດຈິດໃຈໃຫ້ສະຫງົບ. ຍິ່ງເຮົາສະຫງົບຫຼາຍເທົ່າໃດນີ້ນະ, ຍິ່ງຈະເສີມໃຫ້ສັດທາເຮົາເກີດຂຶ້ນ ແລະ ຈະເຮັດໃຫ້ຄວາມພຽນພະຍາຍາມຂອງເຮົານີ້ນະ ເປັນໄປດ້ວຍຄວາມຕັ້ງໃຈຈິງໃນເລື່ອງນັ້ນໆ ແລ້ວຈະເຮັດໃຫ້ສະຕິຂອງເຮົານີ້ນະ ສົມບູນບໍລິບູນ ໃນການທີ່ຈະເຝົ້າລະວັງເບິ່ງສັດທາ ແລະ ຄວາມພຽນຂອງເຮົາວ່າເຮັດຖືກຕ້ອງຫຼືບໍ່. ນີ້ຄືສະຕິ. ເມື່ອມີສະຕິ ມີສະມາທິແລ້ວ, ປັນຍາກໍຍ່ອມເກີດ. ສະນັ້ນ, ຫຼັກທຳທີ່ຈະກໍ່ໃຫ້ເກີດກຳລັງຂອງໃຈນີ້ ຢ່າງໜຶ່ງຄືສັດທາ, ສອງຄືວິລິຍະ, ສາມຄືສະຕິ, ສີ່ສະມາທິ, ຫ້າປັນຍາ. ປັນຍາຄືຄວາມຮອບຮູ້. ເມື່ອເຮົາບໍ່ຮູ້, ເຮົາກໍຕ້ອງສຶກສາກ່ອນ ຫຼື ສຶກສາກ່ອນຈຶ່ງເຊື່ອ ຫຼື ເຊື່ອແລ້ວ ເຮົາກໍຕ້ອງໄດ້ສຶກສາເພີ່ມເຕີມ ກໍຄືປັນຍາ. ຕົວປັນຍານີ້ສຳຄັນ ຈະກຳກັບທັງໝົດເລີຍ. ມີສັດທາ, ຖ້າມີປັນຍາ, ສັດທາກໍເປັນສັດທາທີ່ຖືກຕ້ອງ. ມີຄວາມພຽນ, ຖ້າມີປັນຍາ, ຄວາມພຽນກໍເປັນຄວາມພຽນທີ່ຖືກຕ້ອງ. ມີສະຕິ, ຖ້າມີປັນຍາ, ສະຕິກໍເປັນສະຕິທີ່ຖືກຕ້ອງ. ມີສະມາທິ, ຖ້າມີປັນຍາ, ສະມາທິກໍເປັນສະມາທິທີ່ຖືກຕ້ອງ. ສະນັ້ນ, ຄວາມເຊື່ອ, ຄວາມພຽນ, ສະຕິ, ສະມາທິ, ປັນຍານີ້ ຈຶ່ງເປັນຫຼັກເຮັດໃຫ້ຈິດໃຈຂອງເຮົານີ້ມີພະລັງ. ເມື່ອເຮົາໄດ້ຮູ້ ແລະ ເຂົ້າໃຈ ແລະ ໄດ້ປະຕິບັດຕາມຫຼັກທຳ ພາລະອັນທຳທີ່ຈະນຳພາໃຫ້ເກີດ ພະລັງກຳລັງທາງດ້ານຈິດໃຈ. ຖ້າເຮັດປະພຶດປະຕິບັດຕົນໄດ້ດັ່ງນີ້ແລ້ວ, ຊີວິດຂອງເຮົາກໍຈະມີແຕ່ຄວາມສີວິໄລ, ຈິດໃຈກໍຈະມີແຕ່ຄວາມຜ່ອງໃສ ແລະ ຄວາມສຳເລັດກໍຈະຕາມມາ. ຈະເລີນພອນ.